ຢາກເປີດຮ້ານຂາຍເຄື່ອງສຳອາງຕ້ອງກຽມຫຍັງແດ່ ແລະ ຕ້ອງໃຊ້ງົບປະມານຈຳນວນເທົ່າໃດ? ໜຶ່ງ ເຮົາຕ້ອງກຽມຄ່າເຊົ່າຂຶ້ນກັບທຳເລທີ່ຕັ້ງ. ສຳລັບທຳເລທີ່ນີເລືອກກໍຄືຕິດແຄມທາງໃຫຍ່ ໃກ້ກັບຕະຫຼາດໂຮງຮຽນ. ຄ່າເຊົ່າຕົກຢູ່ປີລະ 80,000 ບາດ. ສອງ ອຸປະກອນຕົບແຕ່ງພາຍໃນຮ້ານ ບໍ່ວ່າຈະເປັນແກ້ວແວ່ນນີ້ແມ່ນເຮົາໄດ້ຕິດເອງ, ຕູ້ໃສ່ເຄື່ອງສຳອາງ, ເຄົາເຕີ, ຊັ້ນວາງແນວໃສ່ລິບ, ກ້ອງວົງຈອນປິດ, ແອ, ທຸກຢ່າງແມ່ນຂອງເຮົາເອງທັງໝົດ, ລວມຄ່າໃຊ້ຈ່າຍປະມານຄ່າວໆ 55 ລ້ານກີບ. ສາມ ຄືຕ້ອງກຽມເງິນຊື້ເຄື່ອງເຂົ້າຮ້ານ. ສຳລັບສິນຄ້າຂຶ້ນຢູ່ກັບທີ່ເຮົາເລືອກ. ສຳລັບຮ້ານນີ້ແລ້ວມີທັງສິນຄ້າເຄົາເຕີແບຣນ ແລະ ກະສິນຄ້າກະເສດ. ງົບປະມານ 250 ລ້ານ ຫາ 300 ລ້ານ. ສີ່ ຕ້ອງມີເງິນທຶນໝູນວຽນຢ່າງຕ່ຳ 30 ຫາ 50 ລ້ານ ໃນຍາມສຸກເສີນ ແລະ ຈຳເປັນ. ຫ້າ ຕ້ອງມີຄວາມຮູ້ໃນລະດັບໜຶ່ງກ່ຽວກັບຜະລິດຕະພັນຂອງເຄື່ອງສຳອາງ. ເລື່ອງນີ້ເປັນປັດໄຈສຳຄັນເລີຍ ເພາະວ່າເຄື່ອງສຳອາງມີຫຼາຍຢ່າງ ຫຼາຍປະເພດ ຫຼາຍລະດັບ. ເພາະເວລາລູກຄ້າເຂົ້າມາເລືອກຊື້ສິນຄ້າ ຖ້າເຮົາມີຄຳແນະນຳທີ່ດີ ມັນຈະເປັນຕົວກະຕຸ້ນໃນການຕັດສິນຂອງລູກຄ້າ ແລະ ຈະນຳລູກຄ້າເປັນລູກຄ້າປະຈຳຂອງເຮົາໃນໂອກາດຕໍ່ໄປໄດ້ອີກ. ຫົກ ຈັດລຽງຜະລິດຕະພັນສິນຄ້າພາຍໃນຮ້ານໃຫ້ເໝາະສົມໃນການຈັບຫຍິບງ່າຍຂອງລູກຄ້າ ເພື່ອຈະບໍ່ເປັນການສັບສົນໃນການບໍລິການພາຍໃນຮ້ານ. ທັງນີ້ທັງນັ້ນກໍຂຶ້ນກັບການບໍລິການ ແລະ ຈັດສັນປັນສ່ວນພາຍໃນຮ້ານ ບໍ່ວ່າຈະເປັນເລື່ອງຄອນເທັນ, ການບໍລິການ, ຂອງແຈກຂອງແຖມ, ຫຼຸດແລກແຈກແຖມກໍວ່າກັນໄປ. ສຸດທ້າຍນີ້ຕ້ອງຂອບໃຈທຸກໆຄົນທີ່ແວ່ມາອຸດໜູນ ແລະ ຊັບພອດ ທັງໜ້າຮ້ານ ແລະ ອອນລາຍ. ຖ້າທາງເຮົາຂາດຕົກບົກຜ່ອງບ່ອນໃດ ສາມາດຕຳໜິໄດ້, ທາງເຮົາຈະນຳເອົາໄປປັບປຸງໃຫ້ດີຂຶ້ນ.